ສະບາຍດີ. ຂ້າພະເຈົ້າຊື່ຊ່ຽວຊານ ວິສິດເນາະ. ມື້ນີ້ຈະມາເຮັດວິດີໂອໃຫ້ຂໍ້ມູນກ່ຽວກັບຜູ້ປ່ວຍທີ່ມີບັນຫາກ່ຽວກັບສຸຂະພາບເນາະ. ບໍ່ວ່າຈະເປັນເລື່ອງຂອງການຂັບຖ່າຍເນາະ, ຖ່າຍຍາກ, ຖ່າຍແຂງ, ຖ່າຍອອກເລືອດເນາະ, ເປັນກ້ອນເປັນຕິ່ງຢູ່ກົ້ນຢູ່ຮູທະວານ ຫຼືວ່າມີອາການອືດທ້ອງ, ແໜ້ນທ້ອງເນາະ, ຈຸກສຽບແໜ້ນບໍລິເວນໜ້າເອິກເນາະ, ຊອດໃສ່ກາງຫຼັງ ປະມານນີ້ ຫຼືວ່າມີອາການຮ້ອນຕາມລຳຄໍເນາະ, ມີກິ່ນປາກໃນເວລາເວົ້າໃນຕອນເຊົ້າເນາະ, ຫຼືວ່າມີອາການທີ່ວ່າຊຳເຮື້ອເຮື້ອລັງມາຫຼາຍປີເນາະ, ໄປປິ່ນປົວຢູ່ໃສກໍບໍ່ເຊົາບໍ່ຫາຍເນາະ, ກິນຢາພື້ນເມືອງ ຫຼື ກິນຢາສະໝຸນໄພຕ່າງໆເນາະ, ດີແລ້ວ ແຕ່ກໍຍັງກັບມາເປັນອີກຄືເກົ່າໃນເວລາກິນອາຫານຜິດນັ້ນເອງເນາະ. ມື້ນີ້ວິສິດຂໍແນະນຳຜະລິດຕະພັນເຊີນິຕິນເນາະ ທີ່ນຳເຂົ້າຈາກສະຫະລັດອາເມລິກາເນາະ, ທີ່ໄປປິ່ນປົວຈຸດຕົ້ນເຫດຂອງການເປັນກະເພາະລຳໄສ້ລິດສີດວງໂດຍຕົງເລີຍເນາະ. ກິນແລ້ວດີແລ້ວເນາະ, ບໍ່ກັບມາເປັນອີກເນາະ, ບໍ່ໄດ້ຄະລຳອາຫານອີກເນາະ. ແລ້ວກໍເຮົາຈະກິນໄດ້ຕາມໃຈຊອບ ຕາມໃຈປາກຂອງເຮົາເລີຍເນາະ. ຕົວທີໜຶ່ງຈະເປັນຕົວວິກາດເນາະ, ວິກາດຈະຊ່ວຍເລື່ອງຂອງການຂັບລ້າງສານພິດ ສານເຄມີເນາະ, ສານຕົກຄ້າງທີ່ມີຢູ່ໃນກະເພາະ ຢູ່ໃນລຳໄສ້ຂອງເຮົາເນາະ, ເຮັດໃຫ້ກະເພາະສະອາດເນາະ, ເຮັດໃຫ້ລຳໄສ້ສະອາດ ປາສະຈາກແບັກທີເຣຍຕ່າງໆ ຈັ່ງຊີ້ເນາະ. ແລ້ວກໍຕົວທີສອງຈະເປັນພໍລິຕັນເນາະ, ພໍລິຕັນຈະຊ່ວຍເລື່ອງຂອງການອັກເສບ ບໍ່ວ່າຈະເປັນບາດແຜຕ່າງໆ ພາຍໃນກະເພາະ ພາຍໃນລຳໄສ້ເນາະ, ທີ່ວ່າມີບາດມີແຜເນາະ ຫຼືວ່າມີການອັກເສບຢູ່ຮູທະວານ ເປັນກ້ອນເປັນຕິ່ງນັ້ນ ຈະເຮັດໃຫ້ຕິ່ງຍຸບລົງໂດຍອັດຕະໂນມັດເນາະ, ປາສະຈາກການຜ່າຕັດເລີຍເນາະ. ແລ້ວກໍຕົວທີສາມຈະຊ່ວຍເລື່ອງຂອງການ ຈະເປັນເວັນທັກເນາະ, ຈະຊ່ວຍເລື່ອງຂອງການປັບລະບົບເຊວເນາະ, ລະບົບເລືອດ ຫຼືວ່າເຮັດໃຫ້ຜະໜັງລຳໄສ້ມື່ນເນາະ, ເຮັດໃຫ້ເຮົາຖ່າຍງ່າຍ ຖ່າຍສະດວກ, ຫຼືວ່າເຮັດໃຫ້ເຊວດູດຊຶມອາຫານໄປຫຼໍ່ລ້ຽງຮ່າງກາຍໄດ້ເທົ່າທີ່ຄວນເນາະ. ໃນສາມຕົວນີ້ ຖ້າຫາກຄົນໃດສົນໃຈຢາກຈະປິ່ນປົວເນາະ, ສາມາດໂທມາປຶກສາໄດ້ທີ່ເບີ 030-948-5413 ເນາະ, ຫຼື 020-984-95013 ເນາະ. ສຳລັບຄລິບວິດີໂອນີ້ຂໍຝາກໄວ້ສັ້ນໆພຽງແຕ່ສ່ຳນີ້ເນາະ. ຂໍຂອບໃຈ. ສະບາຍດີ.